ກອບຂອງໂຮງງານໄຟຟ້າ ອົງປະກອບຫຼັກຂອງໂຮງງານໄຟຟ້າມີຫຍັງແດ່? ສອງ ໂຮງງານໄຟຟ້າວ່າອາຈານ ແມ່ນລະ ໂຮງງານໄຟຟ້ານີ້ມັນຈະມີ ອັນນ່າ ຄັນເວົ້າເລື່ອງເຂື່ອນເນາະ ເຂື່ອນໄຟຟ້ານ້ຳຕົກ ມັນຈະມີອັນແນວຕັນນ້ຳໄວ້ ເພື່ອປ່ອຍນ້ຳໃຫ້ຕົກລົງໄປໃສ່ ອັນນ່າ ປ່ຽນພະລັງງານນ້ຳມາເປັນພະລັງງານໄຟຟ້າເນາະ. ແລ້ວກໍມີສ່ວນປະກອບ ມັນກໍຊິມີໄດນາໂມ ໄດນາໂມປັ່ນໄຟຟ້າເນາະ ຕາມນັ້ນເນາະ. ຈະເຂົ້າໃຈແລ້ວ. ແນວອື່ນເດ້ ວ່າເບິ່ງນ້ອງນາງ ອັນນັກທຸນ ອົງປະກອບຂອງໂຮງງານໄຟຟ້າ.